ດ້ອີ່ຫຍັງນະເຈົ້າ? ໂດຍ ໂອ້ ເຂົ້າເກົ່າ ເຂົ້າປີກາຍນີ້ ເຂົ້າໜຽວບໍ່ ຫຼືວ່າເຂົ້າຈ້າວ? ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ສະບາຍດີທຸກຄົນເດີ ສະບາຍດີ. ຕອນນີ້ຜົມຢູ່ທີ່ບ້ານປະຈຸດອນ ເມືອງຕະໂອ້ຍ ແຂວງສາລະວັນ ກັບທີມງານຄືເກົ່າທຸກຄົນ ມາຖ່າຍທອດວິຖີຊີວິດເຮືອນຊານບ້ານແປ້ນ ວິຖີຊີວິດຊົນເຜົ່າຕະໂອ້ຍ ເຂດຊົນນະບົດໃນໝູ່ບ້ານປະຈຸດອນ. ມາຍາໂຈ ຕະມາຍາໂຈ ໂຈຕິຕາລ ໂຈວາຍ. ອໍ ໄປຖາມຊາວບ້ານເພິ່ນມາແຕ່ໃສ ມາແຕ່ວາວາຍ ມາແຕ່ເສຍຫຍ້າ. ເອົາມາໃຫ້ຍາບົນເດີຕຸ້ຍ ອາບັງ ກໍແມ່ນໝ້ອຍ ແມ່. ໂອ້ ໄດ້ໜໍ່ໄມ້ ໜໍ່ໄມ້ໄລ່ເນາະ. ເປັນເລື່ອງດັກແກໜໍ່ໄມ້. ໂອ້ ໜໍ່ ເອົາມັນຕາມັດແມ່ມາ ກະຈໍສຸງ. ໂອ້ ພໍດີປ້າເພິ່ນເຮົາຖາມວ່າເປັນຫຍັງຕາ ແລ້ວພໍດີຖືກຕໍ່ຕ່ອຍ. ນີ້ ອ້າວ ສອງສາມຄົນເພິ່ນມາແຕ່ໄຮ່ ມາແຕ່ໂພນ ມາແຕ່ເສຍຫຍ້າ ພໍດີກັບມາຕອນບ່າຍກໍໄດ້ອາຫານແຊບໆເລີຍເນາະ. ຄັກເອີຍ ນີ້ ອ້າວ ນີ້ແຫຼະວິຖີຊີວິດໃນໝູ່ບ້ານເພິ່ນ. ໂຢງດຸງຫຍ້າຕົວມາທັງ ຕະຣຶກ ຕະນຽງທີ່ທັງ. ໂອ້ ບ້ານເພິ່ນປູ້ນ ຍ່າງໄປຂ້າງໜ້າພຸ້ນເລີຍທຸກຄົນເນາະ. ກັບອັນ ຈະເປັນບ້ານດຽວກັນ ກຸ່ມດຽວກັນຫັ້ນລະ ແຕ່ວ່າເຂົາເຈົ້າແບບໄກເດ້ ຕ້ອງໄດ້ຍ່າງໄປຂ້າງໜ້າໄປທາງພຸ້ນ. ສະບາຍດີ ເຮົາສະບາຍດີ ເຈົ້າ ສະບາຍດີ. ໂດຍ ເອົາ ໂອ້ ບໍ່ໄດ້ໄປຫຍັງບໍ່ໄດ້ມື້ນີ້ເນາະ ພັກຜ່ອນບໍ່ ເປັນຈັ່ງໃດ? ໂດຍ ໂດຍ ໂດຍ. ໂອ້ ເສຍຫຍ້າໄຮ່ຫຍ້າ ເສຍຫຍ້າສວນ ອີຫຍັງສວນບໍ່? ຕອນນີ້ລຽບຮ້ອຍບໍ່ ແລ້ວຫຼືບໍ່ ຫຼືວ່າຍັງ? ຍັງ ຍັງ. ພໍດີກຳລັງເຮັດຫຍັງຕອນນີ້? ກິນເຂົ້າ ໄດ້ຫຍັງລະຂອງກິນຕອນທ່ຽງ? ໂອ້ ຍາມນີ້ກໍເປັນຍາມໜໍ່ໄມ້. ໂອ້ ໜໍ່ໄມ້ໄລ່ເນາະ ເພາະວ່າເດືອນ 7 ຝົນຕົກ ບາງທີ່ບາງບ່ອນກໍມີໜໍ່ໄມ້ແລ້ວເນາະ ບາດນີ້. ອໍ ຈັກຄົນລະຢູ່ນຳກັນຢູ່ເຮືອນເຮົານີ້ ຈັກຄົນ? ຫົກ ຫົກຄົນ. ອໍ ມີລູກຈັກຄົນແຫຼະເຮົາ? ລູກສີ່ ສີ່ຄົນ. ໂອ້ ໂດຍ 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 ໂດຍ. ເຮືອນເຮົາກໍມີນ້ຳໄຫຼໄຟຟ້າໃສ່ເນາະ ບາດນີ້ ໄຟສະຫວ່າງມີລຽບຮ້ອຍແລ້ວ. ໂອ້ ນ້ຳລິນ ໃສ່ນ້ຳລິນບ້ານເຮົາ. ນີ້ເຮືອນຄົວບໍ່ນີ້? ໂອ້ ນີ້ ອັນນີ້ຈະເປັນເຮືອນໃຫຍ່ ແລ້ວເກາະມາທາງພີ້ຈະເປັນເຮືອນຄົວ ເຮັດຢູ່ຄົວກິນ. ແຕ່ວ່າເຮືອນຄົວເຮົາກະມຸງດ້ວຍຫຍ້າຄືເກົ່າເນາະ ຫຍ້າຄັນຫຍ້າຄາເນາະ. ໂດຍ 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 ໂດຍ. ເອົາ ເຮົາຊິໄດ້ເລາະຫຼິ້ນໝູ່ບ້ານເຮົາໜ້ອຍໜຶ່ງໄດ້ບໍ່? ໄດ້ເນາະ. ຂອບອົກຂອບໃຈເຮົາ. ເອົາ ບາດນີ້ເຮົາຍັງຢູ່ບ້ານນີ້ໄດ໋ທຸກຄົນ. ຖ້າຜູ້ໃດມາເບິ່ງຮອດຂັ້ນຕອນນີ້ ກໍຢ່າລືມທັກທາຍສະບາຍດີກັນໄດ້ເດີທຸກຄົນເດີນະ. ແຕ່ຫາກວ່າຖ້າ FC ຟ້າ ພີ່ນ້ອງຜູ້ໃດທີ່ມາເບິ່ງຂັ້ນຕອນນີ້ ຫຼືວ່າມີ FC ໃນໝູ່ບ້ານປະຈຸດອນ ຢ່າລືມກົດໄລ ກົດຕິດຕາມເດີທຸກຄົນເດີນະ. ທັກທາຍສະບາຍດີກັນໄດ້ເດີທຸກຄົນ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຄົມຊົນເຜົ່າກະໂດ ເຊັ່ນເຄີຍທຸກຄົນ. ນີ້ ໂອ້ຍ ເຮືອນຊານບ້ານແປ້ນຂະເຈົ້ານີ້ເນາະ ຄັກສຸດຍອດ. ແລະທາງນີ້ຈະເປັນເຮືອນຄົວທີ່ເພິ່ນກໍ່ອອກມາ ເພື່ອຈະ ໂອ້ ເພິ່ນເຮັດນີ້ງ່າຍຢູ່ ແຕ່ເດັກນ້ອຍກະເຂົ້າໄປໃນເຮືອນຄົວນີ້ກະງ່າຍ. ໂອ້ ມີນ້ຳກອກໃສ່ໄດ໋ ມີໄຟສະຫວ່າງໃນເຮືອນຄົວເປັນທີ່ລຽບຮ້ອຍແລ້ວ. ໝູ່ບ້ານເພິ່ນທຸກຄົນ ມີສັນຍານໂທລະສັບໃນການຊົມໃຊ້ໄດ໋. ນີ້ ໂອ້ຍ ເດັກນ້ອຍ ພໍດີຢູ່ກອງຕາລາງເຮືອນເພິ່ນນີ້ເຕັມເລີຍເດັກນ້ອຍ. ເອົາ ບາດນີ້ ທາງນີ້ອີກກໍຈະມີຍາດຕິພີ່ນ້ອງຂອງເພິ່ນ ນີ້ ໄປແລ້ວອີຫຼ້ານີ້. ໂອ້ ອ້າວ ເຊີນແຊບ ຈະໂດຍ ແບບວ່າກິນເຂົ້າ. ໂອ້ຍ ຄວາມນ້ຳໃຈຂອງຊົນເຜົ່າເຮົາ ບ້ານເຮົາ ເວລາແຂກຄົນມານີ້ ເພິ່ນເອີ້ນວ່າຈາໂດຍ ເອີ້ນກິນເຂົ້າ. ໄດ້ອີຫຍັງນະເຈົ້າ? ໂດຍ ໂອ້ ກຽວ ຈາກຽວແຫຼະ. ຈາກຽວ ຈາກຽວ. ໂອ້ ອາຫານເປັນຕອນທ່ຽງ ພໍດີເພິ່ນໄດ້ກຽວ ແປວ່າໝາກແຕງ ແມ່ນບໍ່? ແມ່ນ. ໂອ້ ນີ້ ເຂົ້າບ້ານເພິ່ນນີ້ ໂອ້ຍ ຖືວ່າເພິ່ນບໍ່ໄດ້ ເຂົ້າໄຮ່ນະ ເຂົ້າໄຮ່ ບໍ່ໄດ້ອຶດເຂົ້າບໍ່? ລະບົນໄປຫຍັງໂດຍ ລະບົນ ອຶດບໍ່? ບໍ່ອຶດ. ຈ່າຍກີ້ເອີຍ. ອໍ ກໍບໍ່ໄດ້ອຶດເຂົ້າເນາະ. ຕົວນີ້ກໍຂ່າ ຂີງ ຊາຍ ຂີງ. ໂອ້ ອັນນີ້ເຮືອນຄົວ ເຮັດຢູ່ຄົວກິນຢູ່ນີ້ເນາະ. ເອົາ ທາງນີ້ກໍຈະເປັນເຮືອນໃຫຍ່. ເຮັດອີ່ຫຍັງອີກລະ? ຊິໄປໃສນາງ? ເຈົ້າຊິໄປໃສນີ້? ລູກຂ້ອຍ. ໂອ້ ລູກຢູ່ຈັກຄົນ? ຫຼາຍ. ຫຼາຍຄົນບໍ່? ແປດ. ແປດຄົນ. ໂອ້ ແມ່ຍິງສີ່ ຜູ້ຊາຍສີ່. ໂອ້ ຊາຍສີ່ ຍິງສີ່. ໂດຍ ອີ່ພໍ່ເພິ່ນໄປໃສບັດນີ້? ໂອ້ຍ ໂດຍ ພໍ່ແມ່ນເສຍແລ້ວ. ອ້າວ ເສຍແລ້ວ? ເອົາເລີຍ 10 ປີແລ້ວເສຍ. ໂອ້ ຜົວເຈົ້າຫັ້ນເສຍແລ້ວ? ໂອ້ ເສຍແລ້ວ ຜົວຂ້ອຍ ຍັງຂ້ອຍຢູ່ນີ້ ຢູ່ນຳລູກ. ຢູ່ນຳລູກ. ລູກກົກນີ້ອາຍຸຈັກປີແລ້ວ ລູກກົກ? ບໍ່ຈັກແລ້ວລູກເອີຍ. ລູກກົກກໍແລ້ວ ແລ້ວໄດ້ເມຍ. ໂອ້ ເພິ່ນສ້າງຄອບສ້າງຄົວ. ໄຄແນ່ເອີຍເນາະ. ແຕ່ວ່າຖ້າວ່າຍັງໂສດ ຫຼືວ່າຍັງນ້ອຍນີ້ກໍ ຢາກອຸກເອີຍ. ພໍດີເຮັດຢູ່ຄົວກິນຕ່າງຫາກກັບລູກບໍ່? ໂອ້ຍ ແລ້ວສ້າງຄອບຄົວແມ່ນແຕ່ສາມຄົນ. ໂອ້ ສ້າງຄອບຄົວໝົດສາມຄົນແລ້ວ. ຍັງອັນໜຶ່ງ ຜູ້ໜຶ່ງຍັງ. ອໍ ລູກຍິງເດ້ກໍສ້າງຄອບຄົວໝົດບໍ່? ລູກກໍຍິງແມ່ນແຕ່ສອງ ສອງຄົນ. ຍັງສອງອີກ ຍັງສອງຜູ້ສາວ. ໂອ້ ຜູ້ນີ້ເດ້ ຜູ້ຫຼ້າບໍ່ຜູ້ນີ້? ໂອ້ ເພິ່ນມີລູກສາວສອງຄົນ. ໂອ້ ນີ້ຄືຢູ່ ໂອ້ ຕົວພຸ້ນຈະເປັນເຮືອນໃຫຍ່ບໍ່? ທາງນັ້ນ. ໂອ້ ເຮືອນໃຫຍ່ ອັນນີ້ຈະເປັນເຮືອນຄົວ. ໂດຍ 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 ໂດຍ. ບໍ່ທັນເຮັດແລ້ວລູກເອີຍ. ໂອ້ ຍັງບໍ່ທັນໄດ້ແລ້ວ. ໂດຍ ນີ້ ພໍດີເຮົາໄດ້ມາຫຼິ້ນຢູ່ບ້ານປະຈຸດອນ ກໍໄດ້ເຫັນເຮືອນແມ່ເຖົ້າເພິ່ນ. ນີ້ກໍຄືຖ້ວຍບ່ວງທີ່ເພິ່ນເກັບ ເພິ່ນກອງເພິ່ນໄວ້ເນາະ. ນ້ຳ ໂອ້ ມີນ້ຳກັອກໄຄແນ່ເອີຍເນາະ. ໂອ້ ເອົາ ລູກຈະໄດ້ເລາະອ້ອມຮອບບ້ານເຮົາກ່ອນເດີແມ່ເດີ. ເຈົ້າ. ຕໍໝໍ້ນີ້ຂອງອີ່ແມ່ບໍ່ຕົວນີ້? ແມ່ນບໍ່? ໜ້າຈະແມ່ນເດ້ ຂອງແມ່ເພິ່ນເດ້. ໂອ້ ກຳລັງຊິໄດ້ເຮືອນໃໝ່ແລ້ວບາດນີ້. ໂອ້ ຜົວເພິ່ນຕາຍປະຕັ້ງແຕ່ 10 ກວ່າປີແລ້ວນີ້. ແຕ່ກໍດີ ລູກຊາຍເພິ່ນສ້າງຄອບສ້າງຄົວໝົດເປັນທີ່ລຽບຮ້ອຍແລ້ວນະ. ໂອ້ ສານຫຍັງແຫຼະພໍ່ເຖົ້າ? ອັນນີ້ ສານຂະໜົມຟັດ ຂະໜົມຟັດເຂົ້າ. ເຈົ້າ. ໂອ້ ສານໃຫ້ລູກໃຫ້ຫຼານບໍ່ ຫຼືວ່າສານໃຫ້ຂາຍ? ນັ້ນແຫຼະ. ໂອ້ ຄິດວ່າຂາຍ ບໍ່ໄດ້ຂາຍຫວາ? ບໍ່. ຈັກມື້ເຮົາໃຊ້ເວລານີ້ ການສານນີ້? ໃຊ້ຕົວນີ້. ໂດຍ ມາບໍ່ ເຮົາ ພໍສານ ແມ່ນ ສານໃນມື້ໜຶ່ງສອງຜືນ. ໂອ້ ມື້ໜຶ່ງສອງຜືນ. ຂອງຄືກັນ. ໂອ້ ຄືໄວເນາະ. ໄວ. ຈະເປັນ ຕອກລະຊົ່ວໂມງໜຶ່ງແມ່ນຫ້າ ໂອ້ ເຫຼັ້ມ. ໂອ້ ຖືວ່າເປັນອາຊີບຫັ້ນແຫຼະເນາະ. ເອີ ເປັນອາຊີບ. ໂອ້ ອັນນີ້ເຊົາເລີຍນີ້ ສານກະເຈາະ. ໂອ້ ສານກະພາອີກຈັກໜ່ອຍນີ້. ລູກຫຼານຈັກຄົນລະ ລູກຫຼານ? ຫຼາຍຜືນເດ້ 10 ຜືນເດ້. ໂອ້ 10 ຜືນກໍໃຫ້ລູກໃຫ້ຫຼານນີ້ເນາະ. ລູກກໍແມ່ນຄົບແລ້ວຂ້ອຍຈ່າຍ. ໂອ້ ໃຫ້ລູກໃຫ້ຫຼານຄົບໝົດແລ້ວ. ໂດຍ ຕາຍໃນເຈົ້າໄວ້ຂ້ອຍວ່າ. ມັນເປັນອີຫຍັງ ຄົນສະໄໝປັດຈຸບັນນີ້ສານຍາກແລ້ວ ເຂົາເຈົ້າບໍ່ຮຽນເດ້ ໄປຮຽນ. ບໍ່ຍາກ ຍາກໄດ້ລູກ. ແມ່ນ. ບໍ່ມີ. ໂອ້ ບໍ່ມີ. ຖ້າບໍ່ມີເງິນນີ້ຄືຊິບໍ່ໄດ້ໃຊ້ເນາະ ຄູ່ມື້ນີ້ເນາະ. ເຈົ້າ. ໂອ້ ຖ້າບໍ່ມີພໍ່ນະວ່າຊັ້ນ. ເອີຍ ຖ້າບໍ່ມີພໍ່ນີ້ ມີແຕ່ຊື້ ມີແຕ່ຊື້ ຖ້າບໍ່ມີເງິນກໍອົດໃຊ້ແຫຼະຢູ່ຫັ້ນ. ໂອ້ຍ ເອີ ຂາຍໄດ້ຄືນໜຶ່ງນະ. ແມ່ນ. ແຕ່ບໍ່ຄືພໍ່ເຮັດນີ້ ພໍ່ເຮັດນີ້ 7 ປີໄດ້ຈັ່ງຂາດ. ໂອ້ ແມ່ນໆໆ ລະອຽດງາມໄດ໋ ລວດລາຍສີມືເພິ່ນນີ້ທຸກຄົນ. ນີ້ ຫັດຖະກຳພໍ່ເພິ່ນ ແຂງອີ່ຫຼີ. ແມ່ນ ເພາະວ່າເຮົາໃຊ້ເອງນີ້ ເຮົາເຮັດຕາມໃຈໃຫ້ມັນຄຸ້ມຄ່າວ່າຊັ້ນຊະເນາະ ໃຫ້ມີຄຸນນະພາບວ່າຊັ້ນຊະ. ບໍ່ ພໍ່ຂາຍກໍຄືກັນ. ໂອ້ ຫັ້ນແຫຼະ ແມ່ນໆໆໆໆ ວ່າ ໂອ້ຍ ຂອງເຈົ້າ 7 ປີໃຊ້. ເອີ ແມ່ນໆໆ ໃຫ້ຊາວບ້ານເພິ່ນຍ້ອງໂລດ ແມ່ນຄວາມໃດ ເຮົາ ຄືເພິ່ນວ່າແຫຼະ ເຮົາເຮັດດີກໍໄດ້ດີວ່າຊັ້ນໄດ໋. ເອີ ຄັກແທ້ທຸກຄົນເອີຍ. ຢູ່ໃສລະເຮືອນພໍ່ ຢູ່ໃສພໍ່? ນີ້ແຫຼະ ຢູ່ນີ້. ໂອ້ ລູກຫຼານໄປໃສໝົດ ບໍ່ໄດ້ຢູ່ເຮືອນບໍ່? ນັ້ນໄປ ອັນນັ້ນໄປເສຍຫຍ້າໃຫ້ ເສຍຫຍ້າໃຫ້ໝົດແລ້ວ. ແມ່ນແລ້ວ. ໂອ້ ບໍ່ໄດ້ເຮັດນາບໍ່ບ້ານເຮົາບໍ່ພໍ່? ມີແລ້ວນາ. ບໍ່ໄດ້ ໂອ້ ບໍ່ມີ ມີ ດຳເປັນທີ່ລຽບຮ້ອຍແລ້ວບໍ່ນາ? ລຽບຮ້ອຍແລ້ວ ລຽບຮ້ອຍແລ້ວ. ໂອ້ ທາງບ້ານເຮົານີ້ມີນ້ຳຢູ່ເນາະ. ແມ່ນແລ້ວ. ໂອ້ ນ້ຳກໍນ້ຳໃນນັ້ນເດ້ ກະຕິດເທື່ອຕອນນະ. ໂດຍ ແມ່ນ ແມ່ນເນາະ. ໂອ້ ເພິ່ນກໍມີລົດໄຖໄດ້ ມີໂຮງສີເປັນທີ່ລຽບຮ້ອຍແລ້ວເນາະ ບ້ານເຮົາເນາະ. ເງິນຢືມ ເງິນຊຽງຂະແລ້ວນີ້. ບໍ່? ແມ່ນແລ້ວ. ໂອ້ ໄປຝາກຢູ່ທະນາຄານຊຸກກະເຊີມຫັ້ນ ໄດ້ 4 48 ລ້ານ. ໂອ້ ດົນແລ້ວເນາະ ລົດໄຖນີ້ຈັກປີແລ້ວ? ໂອ້ ຫາກະໄດ້ປີດຽວໃຊ້ນີ້. ໂອ້ ເພິ່ນມີລົດໄຖໃຊ້ ມີໂຮງສີ. ໂດຍ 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 ໂດຍ. ໂອ້ ລູກຫຼານວ່າຊິເລາະໄປຂ້າງໃນກ່ອນເດີພໍ່ເດີ. ເຈົ້າ ເຈົ້າ ພໍດີລູກຊິຝາກລົດຈັກຢູ່ນີ້ໄດ້ບໍ່? ໄດ້ນະ. ໂດຍ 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 ຂອບໃຈພໍ່. ໂອ້ ພໍ່ເພິ່ນເປັນນັກຮົບເກົ່າໄດ໋ນະ. ໂດຍ ໂດຍ ໂດຍ. ໂອ້ ສຸດຍອດເລີຍພໍ່ເພິ່ນ ພໍ່ເພິ່ນເປັນນັກຮົບເກົ່າອີກ ເພິ່ນເວົ້າ. ພໍດີຄົມແລະກະທີມງານຈະພາພໍ່ແມ່ພີ່ນ້ອງ ແລະ FC ທຸກຄົນຈະເຂົ້າໄປຂ້າງໃນໝູ່ບ້ານເພິ່ນອີກໄດ໋. ໝູ່ບ້ານເພິ່ນນີ້ບ້ານໃຫຍ່ ແຕ່ຂ້າງໃນສຸດພຸ້ນທຸກຄົນເອີຍ. ໄປນຳກັນເລີຍ. ໂອ້ ຕົ້ນມະຂາມນີ້ໜ້າຈະຫຼາຍປີໄດ໋. ໂອ້ ເຕັມເລີຍ ຮົ່ມຕົ້ນມະຂາມທຸກຄົນ. ນີ້ ໂອ້ ຈະເປັນຕົ້ນມະຂາມລວມບ້ານບໍ່ໄດ້ ຫຼືວ່າມີເຈົ້າຂອງແບບອັນໃດໜຶ່ງທີ່ປູກ. ຢ້ານວ່າແຕ່ສະໄໝປູ່ຍ່າຕາຍາຍ ເຂົາເຈົ້າບໍ່ຈື່ເຈົ້າຂອງ ບໍ່ຈື່ເປັນຜູ້ປູກ ແລ້ວກໍເປັນແບບລວມບ້ານເລີຍວ່າຊັ້ນ. ຜູ້ໃດກໍມາເກັບກິນໄດ້ເດ້. ສ່ວນຫຼາຍເດັກນ້ອຍທາງນີ້ ນີ້ ທາງນີ້ກໍອ້ອມໄປທາງຊີ້ເລີຍໄດ໋ ເພື່ອນເພິ່ນໄດ໋ ກັບມາພີ້ເລີຍໄດ໋. ພໍດີອອກມາຮອດທາງດຳອີກຄືເກົ່າ. ປີກາຍປີຊືນນີ້ເຮົາເຄີຍມາຢູ່ບ້ານເພິ່ນທຸກຄົນເອີຍ ເຮົາເຄີຍມາຫຼິ້ນມາທ່ຽວຢູ່ບ້ານເພິ່ນ. ພໍດີມາປີນີ້ອີກ. ນີ້ນ້ຳເພິ່ນໄດ໋. ໂອ້ຍ ຮົ່ມຄັກແທ້ບ່ອນນີ້ນະ. ຄືຊິບໍ່ແດດ ແບບເວລາແດດຮ້ອນໆ ຍາມໃດກໍຊິບໍ່ຮ້ອນວ່າຊັ້ນຊະ ບໍ່ແມ່ນບໍ່ແດດເນາະ. ນີ້ມີນ້ຳ ຄື ນີ້ ຄືເພິ່ນວ່າແຫຼະ ມີນ້ຳໄຫຼໄຟສະຫວ່າງເນາະ ນ້ຳນີ້ສະດວກສະບາຍ. ໂອ້ ເຢັນໆໄດ໋ເນາະ ເພາະວ່າດ່ານທີ່ເພິ່ນດຶງມາແຕ່ພູຜາປ່າດົງ ໂອ້ ພູສູງພຸ້ນລະ. ນີ້ ທາງນີ້ກໍເກັບຄວາມຂົມ ຫຼືວ່າຊົມຊື່ນໄດ້ດີ. ສະບາຍດີແມ່. ສະບາຍດີ. ອໍ ຊິໄປໃສບໍ່ເດ້? ນີ້ ແມ່ເພິ່ນກໍໄປພຸ້ນແຫຼະ. ອ້ອມຮອບນີ້ມີສວນເພິ່ນ ເພິ່ນເຮັດເດ້ ປູກຜັກ ປູກໝາກພິກ ປູກອີ່ຫຍັງຕ່າງໆ. ເອົາ ນີ້ ຄອກອີ່ຫຍັງລະເພິ່ນເຮັດນີ້ ໜ້າຈະຄອກແບ້ໄດ໋ເນາະ ຫຼືວ່າຄອກໄກ່ນະ. ນີ້ ວິຖີຊີວິດເຮືອນຊານບ້ານແປ້ນ ບ້ານເພິ່ນນີ້. ສະບາຍດີເຈົ້າ ສະບາຍດີ. ໂອ້ ລູກມາໃສ່ສົ່ງ ຈະເອ ໄດ້ຫຍັງລະຂອງກິນຜູ້ນ້ອຍ? ໂອ້ ສະບາຍດີ ສະບາຍດີ. ເພິ່ນຢູ່ຂ້າງໃນຢູ່. ເອົາ ໂອ້ ໄມ້ໄຜ່ ໄມ້ເຫ້ຍ ເພິ່ນເອົາໄວ້ເຮັດຈັກຕອກຈັກອີ່ຫຍັງແຫຼະ. ເຢ້ ໝານ້ອຍ ນີ້ ເພິ່ນຫ່ວງລູກເພິ່ນ. ເຈົ້າ ສະບາຍດີ. ໂດຍ ເຮັດຫຍັງຢູ່ຂ້າງໃນ? ພັກຜ່ອນ. ເອົາ ອ້າວ ສະບາຍດີແມ່ ສະບາຍດີ. ໂດຍ ກິນເຂົ້າບໍ່? ຢູ່ຂ້າງໃນກິນເຂົ້າບໍ່? ຈະໂດຍບໍ່? ເອີ ກິນເຂົ້າ. ໂອ້ ກຳລັງມາແຕ່ສວນ. ມາແຕ່ສວນ ມາແຕ່ໄຮ່ ມາແຕ່ໄຮ່. ເສຍຫຍ້າໃຫ້ເປັນທີ່ຮຽບຮ້ອຍແລ້ວບໍ່ ຫຼືວ່າຍັງ? ໂອ້ ໂອ້ຍ ເຂົ້າກິນກໍອຶດ ອຶດເຂົ້າອຶດນ້ຳເນາະ ທາງນີ້ເນາະ. ເຂົ້າອຶດນ້ຳ. ໂອ້ ເຈົ້າ ສະບາຍດີອ້າຍ. ໂດຍ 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 ໂດຍ. ໂອ້ ບໍ່ໄດ້ເຮັດນາບໍ່ທາງບ້ານເຮົາ? ໂອ້ຍ ບໍ່ມີ ບໍ່ມີນາ ບໍ່ມີທຶນ. ອໍ ແລ້ວກະ ຕາມຫ້ວຍຕາມຮ່ອງ ໂດຍ ກະຫຼາຍ ບໍ່ມີທຶນ. ໂດຍ ສວນມັນຕົ້ນເດ້ ກະເຮັດຄືກັນບໍ່ທາງບ້ານເຮົາ? ສວນມັນຕົ້ນ ເຮືອນເຮົາ. ໂອ້ ລູກຫຼານຈັກຄົນແລ້ວຢູ່ນຳກັນ ຢູ່ເຮືອນຫຼັງໃຫຍ່ນີ້? ຍັງສາມ ສາມຄົນ. ເອີ ອ້າຍກົກນີ້. ໂອ້ ອ້າຍກົກຢູ່ນີ້. ເຈົ້າ ຍາຍ ແລ້ວຜູ້ທີ່ສ້າງຄອບຄົວຈັກຄົນ ຫຼືວ່າສ້າງໝົດເລີຍລະ? ຍັງໂສດ ຍັງຜູ້ໜຶ່ງ ຜູ້ໜຶ່ງ ຜູ້ຊາຍ. ໂອ້ຍ ໝົດຜູ້ຊາຍໝົດ. ໂອ້ ບໍ່ມີຜູ້ຍິງ? ຜູ້ຍິງຄົນໜຶ່ງ. ໂອ້ ຜູ້ຍິງຄົນໜຶ່ງ. ອໍ ສ້າງຄົວ ສ້າງຄອບສ້າງຄົວໝົດແລ້ວເນາະ. ໝົດ ຍັງແຕ່ຜູ້ຊາຍຜູ້ດຽວ. ຍັງແຕ່ຜູ້ຊາຍ. ໂດຍ ພໍ່ເຖົ້າກໍບໍ່ສະດວກສະບາຍ ມີແຕ່ໄຂ້ຕະຫຼອດ ໄຂ້ຕະຫຼອດ. ອໍ ເພິ່ນບໍ່ສະບາຍຢູ່ເທິງຫັ້ນ. ອໍ ເພິ່ນເຈັບໂອໂຊປ່ວຍ. ໂດຍ ໄຂ້. ອໍ ພໍດີຜົວຂອງແມ່ເພິ່ນກໍຄືວ່າບໍ່ສະບາຍ ເຈັບໂອໂຊປ່ວຍທຸກຄົນເອີຍ. ໂດຍ ໂອ້ ເຂົ້າກິນກໍບໍ່ມີ ເຂົ້າກິນກໍອຶດ ມີແຕ່ຢືມເງິນໝູ່ ເນາະ ໄປຢູ່ຈົກສະຫຼາ. ອໍ ສຸກສາລາ. ອໍ ຢືມເງິນໝູ່ໄປຢູ່ຈົກສະຫຼາ. ໂອ້ ໄປຫາໝໍ ເພື່ອປິ່ນປົວເນາະ ເວລາເຈັບໄຂ້ໄດ້ປ່ວຍ. ໂອ້ ເຈົ້າ ເຈົ້າ. ເອົາ ແນວນີ້ແຫຼະທຸກຄົນ ຄືວ່າແຫຼະເນາະ ບຸນວາສະໜາເຮືອນເຮົາເດ້ ເຮັດຈັ່ງໃດເຮົາກໍຕ້ອງໄດ້ຮັບໃຫ້ມັນໄດ້. ເວລາເຈັບໂອໂຊປ່ວຍກໍປະມານນີ້ເດ້ ບໍ່ໄດ້ໄປປົວໄປເຍົາບໍ່ ເຮັດຕາມຮີດຄອງເຮົາເດ້ເນາະ. ຮີດຄອງກໍປົວ. ເຈົ້າ. ຮີດ 12 ກອງ 14 ກໍປົວ ຍັງບໍ່ດີ. ຕາມໝໍກໍປົວ ຍັງບໍ່ສະບາຍຢູ່. ຄືວ່າແຫຼະເນາະ. ໂອ້ຍ ກິນເຂົ້າກໍບໍ່ແຊບ ນອນກໍບໍ່ຫຼັບ. ແມ່ນ ແນ່ມັນເອີຍ ເວລາເຈັບໂອໂຊປ່ວຍເດ້. ເອົາ ປະມານນີ້ແຫຼະ. ເຈົ້າ ເຈົ້າ ເອົາ ລູກຫຼານຊິເລາະຫຼິ້ນໝູ່ບ້ານເຮົາກ່ອນ. ໂດຍ ໄປບໍ່ມີຫຍັງນະລູກ. ໂດຍ ຂອບອົກຂອບໃຈແລ້ວ. ໄປລະ ມາແວ່ເດີ. ເຈົ້າ ເຈົ້າ ໂອ້ ໃຈດີເພິ່ນໃດ. ໂອ້ ໃຈດີແທ້ ໃຈດີວ່າທຸກຄົນເອີຍ ບ້ານເພິ່ນເນາະ ເພິ່ນ ຄືເພິ່ນວ່າແຫຼະ ຕ້ອງໄປລາມາແວ່ເທື່ອໜ້າເທື່ອໃນ. ແມ່ນແລ້ວ ເທື່ອໜ້າເທື່ອໃນເຮົາກໍໄດ້ພາພໍ່ແມ່ພີ່ນ້ອງມາຫຼິ້ນບ້ານເພິ່ນອີກໄດ໋ ມາຫຼິ້ນເຮືອນເພິ່ນອີກ. ທາງນີ້ຖ້າເຮົາລົງໄປທາງພຸ້ນກໍຈະມີຫ້ວຍໄດ໋ ຫຼືວ່ານ້ຳສາຍເຊລະມັງນີ້ ມີເຊລະມັງໄປທາງໃນ. ພໍດີເຮົາແນມຂ້າງໜ້ານີ້ກໍຈະມີພູສູງທາງໜ້າສຸດ ແລ້ວກໍຊິມີວິວທິວທັດທີ່ງາມໆເລີຍທຸກຄົນເອີຍ. ເອົາ ມີໂທລະທັດໃສ່ ສຸດຍອດ. ໝາເຮົາແຫຼະ ເລາະເຂດຊົນນະບົດປະມານນີ້ແຫຼະ ໝານ້ອຍໝາໃຫຍ່ ນີ້ ຢູ່ຕິດກັບ ໃກ້ໆ ນ້ຳສາຍເຊລະມັງເດ້ເນາະ ລົງໄປທາງນີ້ກໍຈະມີສາຍເຊລະມັງ. ກະຫວັງວ່າບ້ານເພິ່ນກະພໍໄດ້ຫາປູຫາປາຫາກຸ້ງອີ່ຫຍັງຕ່າງໆ ໄປໃຊ້ຊີວິດ ແລ້ວກະເອົາປູປາຈາກນ້ຳເຊ ເພື່ອຈະເຮັດຢູ່ຄົວກິນອາຫານ ບໍ່ວ່າຈະເປັນຕອນແລງຕອນເຊົ້າທຸກຄົນເອີຍ. ເດີ່ນໝູ່ບ້ານເພິ່ນກະຊິວ່າທົ່ງພຽງແດ່ກະບໍ່ແຫຼະເນາະ ທຳມະດາຢູ່. ໝູລາດໝູໃຫຍ່. ໂອ້ ລ້ຽງໄກ່ກໍຫຼາຍຢູ່ເນາະ ລ້ຽງໄກ່ເນາະ. ເຈົ້າ ສະບາຍດີ ເຮົາສະບາຍດີ ຍາມຕອນທ່ຽງ ສະບາຍດີ. ໂອ້ ຫຼັງຟັດເຂົ້າ ອອມສະເຣາະ ນີ້ ຟັດເຂົ້າ ສະເຣາະ ຟັດເຂົ້າ ເຂົ້າໃໝ່ ເຂົ້າເກົ່າ ເຂົ້າປີກາຍນີ້. ເຂົ້າໜຽວບໍ່ ຫຼືວ່າເຂົ້າຈ້າວ? ເຂົ້າໜຽວເນາະ. ເອົາ ສີເອົາເນາະ ບໍ່ໄດ້ຕຳເລີຍເນາະ ຄູ່ມື້ນີ້ເນາະ. ພັດທະນາແລ້ວເດ້. ໂອ້ ພໍດີລົມພັດຕົວນີ້. ທາງນີ້ໄດ້ຫຍັງລະ ຂອງກິນລະເຈົ້າ? ກິນສົ້ມ. ອໍ ຈາມ້ຽງ. ສົ້ມອີ່ຫຍັງເດ້? ສົ້ມໝາກຫຸ່ງ. ໂອ້ ຕຳເປັນຕາແຊບແທ້ເນາະ. ເອີຍ ນີ້ ອາຫານທ່ຽງໆ. ສະບາຍດີເຮົາ. ໂດຍ ອ້າວ ນີ້ ພໍດີເພິ່ນກຳລັງຊິກິນສົ້ມນຳກັນເລີຍຕອນນີ້. ຢູ່ໃນນີ້ແມ່ນຫຍັງອັນນີ້? ໂອ້ ຈະເປັນແຫວກໄດ໋ເນາະ ແຫວກເພິ່ນເສຍຫຍ້າທຸກຄົນເອີຍ. ນີ້ ເອົາຕຳເລີຍລະ. ໂອ້ ຈະໄດ້ຄົງໃສ່ໜ້າອາຍແຫຼະ. ເອົາ ພໍດີທາງນີ້ກໍແມ່. ໂອ້ ລູກເຈົ້າເອງບໍ່? ແມ່ນ ຫຼານ. ຫຼານ. ໂອ້ ຂໍໂທດຂໍອະໄພນຳເນາະ. ໂດຍ ເພິ່ນກຳລັງຟັດເຂົ້າ. ເອົາ ຟັດເລີຍ. ເອົາ ແລະນີ້ເດ້ ຜູ້ໃດນີ້? ລູກໃຜ? ບໍ່ ຕົ້ມໝາກໜໍ່ໄມ້. ອໍ ເອົາ ນີ້ ຂຶ້ນເຮືອນເພິ່ນນີ້ແຫຼະ ຂັ້ນໄດເຂດຊົນນະບົດໃນໝູ່ບ້ານເຮົາ. ອໍ ເປັນຈັ່ງໃດ ເປັນຈັ່ງໃດນີ້ ທີມງານເຮົາ? ອ້າຍ ຄືເກົ່າເດີທຸກຄົນ ໃຫ້ກຳລັງໃຈທາງທີມງານເຮົາເນາະ. ຝາກຊ່ອງບ່າວໂມຍເດີ ເປັນພາສາໄທທຸກຄົນເອີຍ. ພໍດີເຮົາອອກມາທາງນີ້ກໍຊິເຈີກັບທາງດຳຄືເກົ່າໄດ໋. ເພິ່ນຊິມີຢູ່ສອງຟາກທາງ ເພິ່ນຢູ່ທາງເບື້ອງນີ້ແດ່ ແລ້ວກໍເບື້ອງພຸ້ນແດ່. ເຮົາເຄີຍເລາະຫຼິ້ນບ້ານເພິ່ນນີ້ ປີກາຍນີ້ ຊ່ວງປະມານເດືອນ 3 ໄດ໋. ໂອ້ຍ ໂຄດຮ້ອນເລີຍທຸກຄົນ ເດືອນ 3 ນີ້ ເຮົາມາທາງນີ້ ເຮົາມາຫຼິ້ນບ້ານເພິ່ນທາງນີ້ ເດືອນ 3 ນີ້ຮ້ອນໆ. ແລ້ວກະເດີ່ນຫຍ້ານີ້ບໍ່ແມ່ນຂຽວແບບນີ້ເດ້ ແລ້ວກໍແບບແຫ້ງແລ້ງເລີຍນະ. ແຕ່ວ່າອັນນີ້ຈະເປັນເດືອນ 7 ໂອ້ ກໍຢາກເຢັນໆແດ່ ພໍດີທາງໜ້າພຸ້ນເຮົາເຫັນຈະເປັນຝົນຕົກແລ້ວ ຝົນເທລົງມາ ເທລົງມາ ເທລົງມາແລ້ວທຸກຄົນເອີຍ. ເອົ້າ ນີ້ກໍຍັງມີໝູ່ບ້ານເພິ່ນ ແຕ່ວ່າເຮົາໜ້າຈະເລາະບໍ່ເບິດເດ້ ເພາະວ່າປີກາຍນີ້ເຮົາເຄີຍເລາະໃຫ້ທຸກຄົນໄດ້ຮັບໄດ້ຊົມທາງນີ້ ແຕ່ວ່າຕອນນັ້ນເຮົາເລາະແບບນັ້ນ ເຮົາຖ່າຍທອດໃຫ້ທຸກຄົນ ຫຍ້ານີ້ບໍ່ມີແບບນີ້ເດ້ເນາະ ຊິເປັນແບບກ້ຽງໆເລີຍນະ. ນີ້ ເດັກນ້ອຍກໍຫຼາຍໆອີກໄດ໋ບ້ານເພິ່ນ. ໂອ້ ມີງົວມີຄວາຍເພິ່ນລ້ຽງ ມີແບ້. ເອົາ ເອົາ ທຸກຄົນ ສະບາຍດີ ສະບາຍດີເລີຍ. ຊິໄປໃສບໍ່ເດ້ເຮົາ? ຮະ? ຊິໄປໃສ? ຊິໄປແປງອັນນັ້ນ ນ້ຳລິນເດ້. ໂອ້ ເພິ່ນມາແປງນ້ຳລິນບໍ່ເມື່ອກີ້? ອໍ ໂດຍ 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 ໂດຍ. ເອົາ ໄປຕາມສະບາຍ ຕາມໜ້າທີ່ເຮົາ. ເຈົ້າ. ນີ້ຊາວບ້ານເພິ່ນທຸກຄົນເດ້. ໂຕນີ້ຈະເປັນໂຮງຮຽນຂອງໝູ່ບ້ານເພິ່ນ ແຕ່ ປ.1 ຮອດ ປ.2 ປ.3. ຖ້າວ່າຊິຮຽນຮອດ ປ.4 ປ.5 ພຸ້ນ ເຮົາຕ້ອງໄດ້ອອກໄປຂ້າງນອກ ໄດ້ຮອດຫ້ອງ ມ.7 ບໍ່ເດ້ນະ ຮອດຫ້ອງ ມ.7 ຢູ່ປະຈູເດ້. ແຕ່ວ່າບ້ານເພິ່ນກໍຮອດແຕ່ຫ້ອງ ປ.3 ນີ້ ເດັກນ້ອຍ ອ້າວ ລະວັງຕຳງົວໄດ໋ລະ. ນີ້ ພໍດີເປັນຕອນທ່ຽງ ກໍໄດ້ຍິນສຽງກະລົງງົວກະລົງຄວາຍ ກໍຄິດຮອດຊົນນະບົດໄດ໋. ບາງຄົນກໍຢູ່ໃນເມືອງຫຼາຍ ບາງຄົນກໍຢູ່ຕ່າງແຂວງ ບາງຄົນກໍໄປເຮັດວຽກ ໄປປະເທດເພື່ອນບ້ານ ແລ້ວກະເມື່ອໄດ້ເຫັນຄລິບເຮົາ ແລ້ວກໍຄິດຮອດບ້ານເກີດເມືອງນອນແຫຼະບາດນີ້ທຸກຄົນ. ບາງຄົນກໍເຄີຍຢູ່ແບບບ່ອນຈະເລີນ ແລ້ວກໍດົນໆຈະໄດ້ເຫັນອີກເທື່ອໜຶ່ງໃນຄລິບຊົນນະບົດນະ. ນີ້ແຫຼະຊົນນະບົດບ້ານເພິ່ນ ໄດ້ເລາະໄດ້ຊົມໃຫ້ທຸກຄົນ. ນ້ຳກັອກກໍມີໄດ໋ ບາດນີ້ນ້ຳບາດານໝູ່ບ້ານເພິ່ນກໍມີອີກໄດ໋ທຸກຄົນ. ຄັບ ຂໍຂອບອົກຂອບໃຈພໍ່ແມ່ພີ່ນ້ອງ ແລະ ລຸງປ້າອາວເໝິດສູ່ຜູ້ສູ່ຄົນທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນການຖ່າຍທອດວິຖີຊີວິດໃນເຮືອນຊານບ້ານແປນ ເຂດເມືອງຕາໂອ້ຍ ໃຫ້ທຸກຄົນໄດ້ຮັບໄດ້ຊົມ. ນີ້ຄືໝູ່ບ້ານປະຈູດອນທຸກຄົນ. ເອົາ ໃນບ້ານປະຈູດອນນີ້ກະບໍ່ແຕກຕ່າງຫຍັງຫຼາຍກັບບ້ານອື່ນໆທີ່ເຮົາເຄີຍໄປເຄີຍເລາະເຄີຍຊົມ, ແຕ່ວ່າໃນບ້ານເພິ່ນນີ້ມີໄຟຟ້າ ມີນ້ຳໄຫຼໄຟສະຫວ່າງ ມີນ້ຳກັອກທັງນ້ຳບາດານທຸກຄົນເນາະ ແລ້ວກະມີສັນຍານໂທລະສັບ. ໂອ້ ບ້ານເພິ່ນກະລ້ຽງເປັດລ້ຽງໄກ່ ແລ້ວກະເຮັດໄຮ່ເຮັດນາໄດ໋. ບ້ານເພິ່ນກະຍັງແບບມີເຮືອນຊານບ້ານແປນແບບດັ້ງເດີມ ກະຍັງມີເຮືອນສະໄໝແບບບູຮານກະຍັງມີໃຫ້ເຫັນ ແລ້ວກະຍັງມີເຮືອນທີ່ແບບຄົນທຸກຄົນຍາກໄດ໋ ກະຍັງມີທຸກຄົນເອີຍເຫັນ. ອ້າວ ສຳລັບຄລິບນີ້ເຮົາກະຂໍສິ້ນສຸດພຽງເທົ່ານີ້ໃຫ້ທຸກຄົນໄດ໋ນະ ກະບໍ່ໄດ້ມີອີ່ຫຍັງຫຼາຍໄດ້ມາຕ້ອນໄດ້ມາອວດໃຫ້ທຸກຄົນ. ເອົາ ເຮົາຍັງຢູ່ເຂດເມືອງຕາໂອ້ຍເດີທຸກຄົນເດີ. ຝາກຕິດຕາມຊ່ອງຄົມເຜົ່າກະໂດບ ຝາກຕິດຕາມຊ່ອງທີມງານເຮົາທຸກຄົນເອີຍ. ເຮົາຍັງຖ່າຍທອດວິຖີຊີວິດ ແລະກະເພື່ອບໍ່ພາດຄລິບໃໝ່ໆໃຫ້ທຸກຄົນໄດ້ຮັບໄດ້ຊົມ ກົດກະດິ່ງແຈ້ງເຕືອນໄປເລີຍທຸກຄົນ. ກາບວ່າສະບາຍດີ.